ເລີຍເນາະ. ໂດຍ. ແລະ ອັນຕ້ອງໄດ້ຈຳກັດຢູ່ບໍ່ວ່າຕ້ອງເປັນຜູ້ບ່າວທາງໃດ? ບໍ່ ແບບມັກຄົນທີ່ບໍ່ຈຳກັດອາຍຸນະ. ໂດຍ ເລື່ອງອາຍຸອີ່ຫຍັງເພິ່ນບໍ່ຈຳກັດບໍ່? ກາບທັກທາຍສະບາຍດີ ແລະ ສະຫວັດດີເດີ FC ຮັກແພງກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວເມຍບ້ານປ່າອີກແລ້ວເນາະ. ມາພົບພໍ້ກັບສາວເມຍມື້ນີ້ ກະໄດ້ເດີນທາງມາຫາທາງຜູ້ສາວໂສດໜ້າໃໝ່ເນາະ ກະເຊິ່ງວ່າທາງສາວເມຍນີ້ບໍ່ໄດ້ຖ່າຍທຳທາງເພິ່ນກະດົນນານແລ້ວເນາະ. ມື້ນີ້ກະມີໂອກາດກະເລີຍໄດ້ເຂົ້າມາຫາເພິ່ນ. ຈັ່ງໃດກະມາພົບພໍ້ກັບຜູ້ສາວເພິ່ນເລີຍເນາະ. ຕອນນີ້ກະຮອດຜູ້ສາວເພິ່ນແລ້ວເນາະ. ຕອນນີ້ເພິ່ນກະຖ້າສາວເມຍຢູ່. ຈັ່ງໃດເຂົ້າໄປຫາເພິ່ນກ່ອນເນາະ. ເປີດພາບມາກະມາພົບມາພໍ້ກັບຜູ້ສາວໂສດເນາະ ສາວລານ້ອຍເນາະ. ໂດຍ. ມື້ນີ້ກະມາຫາທາງຜູ້ສາວເພິ່ນ. ໂດຍ ສະບາຍດີເດີເອື້ອຍເດີ. ສະບາຍດີ. ໂດຍ ສະບາຍດີ. ປ້າ ມື້ນີ້ໃສ່ມາຕັ້ງແຕ່ສາວເມຍຖ່າຍຄລິບຢູທູບມາ ຍັງບໍ່ເຄີຍເຫັນຜູ້ສາວໃສ່ຊຸດໃໝ່ເດີ ມື້ນີ້ນະ ແບບ ຊິວ່າຈັ່ງໃດເນາະ ພໍ້ຜູ້ຈົບຜູ້ງາມ. ໂດຍ ມື້ນີ້ກະທາງທີມງານເຮົາກະຊິວ່າມາເປັນຄັ້ງແລກກະແມ່ນເນາະ. ກ່ອນອື່ນກະຂໍອະນຸຍາດຖາມຊື່ ມີຊື່ວ່າແນວໃດເນາະ? ຊື່ດາວັນ ພຸດທະວົງ. ໂດຍ ມີອາຍຸ 37 ປີ. 37 ປີບໍ? ໂດຍ. ວ່າຄືຍັງຜູ້ຈົບຜູ້ງາມຢູ່ເນາະ. ອາຍຸ 37 ປີ ເຄີຍມີຄອບຄົວບໍ່? ແມ່ນ. ໂອ້ ເຄີຍມີແລ້ວເນາະ. ໂດຍ. ມີລູກມີຫຍັງນຳກັນບໍ່? ມີ. ຈັກຄົນ? ມີລູກສອງຄົນ. ລູກສອງຄົນເນາະ. ໂດຍ. ແຕ່ວ່າລູກນີ້ອາໄສຢູ່ກັບເອື້ອຍບໍ່? ແມ່ນ. ທາງລູກເພິ່ນນີ້ມີອາຍຸຈັກປີແລ້ວ? ຜູ້ກົກຫາ 14 ປີ ຜູ້ທີສອງຫາ 11 ປີ. ໂອ້ ໃຫຍ່ກັນແລ້ວເນາະ. ໂດຍ. ເປັນໂສດມານີ້ດົນບໍ່? ດົນ ດົນແລ້ວໃດ໋ 8-9 ປີແລ້ວໃດ໋. ປ້າ 8-9 ປີ ຄືວ່າປ່ອຍໃຫ້ຕົວເອງໂສດດົນແທ້? ໂສດແລ້ວມັນບໍ່ມີຜູ້ເອົານີ້ແຫຼະ. ບໍ່ວ່າ ອັນນີ້ເວົ້າແທ້ບໍ່? ແທ້ ມັນບໍ່ມີຜູ້ເອົາ. ບໍ່ໜ້າເຊື່ອເນາະ. ເປັນຜູ້ສາວງາມຂະໜາດນີ້ກະຍັງບໍ່ມີຜູ້ເອົາ ກະຊັ້ນຊິເຊົາເນາະ ຊັ້ນຊິເຊົາເມຍ. ໂດຍ ກະຄືໂສດມານີ້ກະ 8-9 ປີແລ້ວເນາະ. ກະຄືໃນມື້ນີ້ ຄິດວ່າແນວໃດ ອອກມາເປີດໃຈນີ້ ພ້ອມສ້າງຄອບຄົວໄດ້ບໍ່? ພ້ອມ ພ້ອມ. ພ້ອມເລີຍເນາະ. ໂດຍ. ແລະ ອັນຕ້ອງໄດ້ຈຳກັດຢູ່ບໍ່ວ່າຕ້ອງເປັນຜູ້ບ່າວທາງໃດ? ບໍ່ ແບບມັກຄົນທີ່ບໍ່ຈຳກັດອາຍຸນະ. ໂດຍ ເລື່ອງອາຍຸອີ່ຫຍັງເພິ່ນບໍ່ຈຳກັດບໍ່? ບໍ່. 50-60 ແບບນີ້ກະໄດ້ບໍ່? ໄດ້. ໂດຍ ຄັນວ່າເພິ່ນແບບເຄີຍມີອະດີດກະບໍ່ເປັນຫຍັງບໍ່? ໂອ້ຍ ບໍ່ເປັນຫຍັງ. ກະຖືວ່າບໍ່ໄດ້ມີບັນຫາຫຍັງເນາະ. ໂດຍ. ໂດຍ ມີສະເປັກຕາຍໂຕບໍ່? ມັກຄົນແບບວ່າ ທີ່ຢາກມາສ້າງມາສາ ແລະ ຢາກໄດ້ຄົນທີ່ແບບທີ່ມີອາຍຸ ຫຼືວ່າຄົນລາວຢູ່ໃນຕ່າງປະເທດ ຢາກໄດ້ແບບນີ້ຫັ້ນນະ. ໂດຍ ມີອາຍຸ 50 ຂຶ້ນ ປະມານ 50-60 ປະມານ. ໂດຍ ເອົາໄດ້ເນາະ. ເອົາໄດ້. ອັນນີ້ກະຄືແບບມັກຄົນພາຫາພາສ້າງເນາະ. ໂດຍ. ແລະ ຄັນວ່າມີສາມີນີ້ນະ ແນວໃດ ໃຫ້ສາມີມາຢູ່ນຳບໍ່? ໂດຍ ມາຢູ່ນຳເນາະ ເພາະວ່າເຮືອນກະມີແລ້ວເດ້. ເຮືອນກະແລ້ວແລ້ວ. ໂດຍ ຄືແບບໄປຢູ່ນຳເພິ່ນບໍ່ໄດ້ບໍ່? ໄປບໍ່ໄດ້ແຫຼະ. ໂອ້ ບໍ່ມີຜູ້ຢູ່ນຳລູກ. ໂດຍ ຖ້າວ່າມີສາມີໃໝ່ນີ້ກະມີແຕ່ວ່າໃຫ້ເພິ່ນມາຢູ່ນຳ ໂດຍ ຢ່າງດຽວເນາະ. ໂດຍ. ໂອ້ ແບບທ່ຽວໄປທ່ຽວມາແບບນີ້ບໍ່ໄດ້ບໍ່? ໄດ້ ໄດ້ ໄດ້. ໄດ້ຢູ່ເນາະ. ໄດ້. ບາງທີເພິ່ນອາດຈະມີທຸລະກິດອີ່ຫຍັງ ເພິ່ນຢູ່ທາງໄກເນາະ. ໂດຍ ໂດຍ. ອາດຈະປະຖິ້ມບໍ່ໄດ້ ແຕ່ມາຫາສູ່ກັນໄດ້ເນາະ. ໂດຍ. ອັນນີ້ກະຄືຄັ້ງແລກບໍ່ອອກມາເປີດໃຈນີ້? ຄັ້ງທີສອງ. ໂອ້ ເພາະວ່າເຄີຍເປີດໃຈແລ້ວ ສອງສາມມື້ແລ້ວ. ໂດຍ ເຄີຍເປີດໃຈແລ້ວເນາະ. ໂດຍ. ດົນແລ້ວ? ໂອ້ 2 ປີ. ໂອ້ ຕັ້ງແຕ່ 2 ປີ ໂດຍ ກະຖືວ່າດົນເຕີບເນາະ. ໂດຍ. ໂອ້ ເປີດໃຈຕອນນັ້ນເປັນຈັ່ງໃດ ມີຄົນຄົບຫາຢູ່ບໍ່ຊະ? ກະມີຢູ່ ແຕ່ສ່ວນຫຼາຍຊິມີແຕ່ຄົນໄທ ແລ້ວກະບໍ່ສູ້ລົມບໍ່ສູ້ຫຍັງ. ເປັນແນວໃດ? ບໍ່ມັກປານໃດ ຄົນແບບຄົນໄທຄົນນີ້. ບໍ່ຕົງສະເປັກ. ບໍ່. ແຕ່ຜູ້ໜຸ່ມຜູ້ນ້ອຍມາແລ້ວບໍ່ມັກ ມັກຄົນທີ່ມີອາຍຸ ເພາະວ່າເຂົາບໍ່ໄວ້ຫວັງສ້າງຫວັງສານຳເຮົາດອກ ເຂົາຍັງໜຸ່ມຍັງນ້ອຍ ກໍເລີຍບໍ່ໄດ້ສົນໃຈ. ກໍມີຫຼາຍຄົນຢູ່ທັກເຂົ້າມາ ກໍເລີຍບໍ່ໄດ້ສົນໃຈ. ໂດຍ ແບບບໍ່ໄດ້ຄຸຍນຳເພິ່ນເລີຍບໍ່? ຄຸຍຢູ່ ແຕ່ກະເວົ້າກັນໜ້ອຍໜຶ່ງ ເຂົາກໍເວົ້າໄປແບບ ເວົ້າໃນສະໄຕຂອງໄວລຸ້ນເນາະ. ອາຍຸຈັກປີໄວລຸ້ນ? ປະມານ 20 ປາຍປີ 25 ປີ 22 ປີ. ວ່າລຸ້ນນ້ອງເນາະ ຫຼາຍໂພດ ແຕ່ວ່າມັນມີແຕ່ 20 ປາຍປີ ແລ້ວບໍ່ຢາກລົມ. ໂດຍ ຖ້າວ່າໃນມື້ນີ້ເນາະ ມີໜຸ່ມໄທອາຍຸ 40 50 60 ເຂົ້າມາຈີບໄດ້ ໄດ້ຢູ່ບໍ່ນີ້? ເອີ ໄດ້ຢູ່ ສ່ຳນີ້ຮັບໄດ້ຢູ່. ແຕ່ວ່ານ້ອຍນີ້ບໍ່ໄດ້? ນ້ອຍລະບໍ່ມັກ. ໂດຍ ເພາະວ່າເຮົາກໍຕ້ອງການແບບວ່າຢາກສ້າງຢາກສາ ຢາກໄດ້ຄອບຄົວທີ່ອົບອຸ່ນເນາະ. ແມ່ນຊິວ່າ ມາລົມມາ ແມ່ນຫຍັງເວົ້າໄປຊື່ໆ ແລ້ວກໍເລີຍບໍ່ຢາກລົມ. ໂດຍ ແລ້ວບໍ່ມັກຜູ້ຊາຍແບບໃດຊະ? ສ່ວນທີ່ບໍ່ມັກນີ້ນະ ນິໄສໃຈຄໍເພິ່ນນີ້ນະ. ກໍລົມໄປກໍແບບມີອາຍຸ ເຮົາກໍຊິເວົ້າ ເຮົາກໍຊິເຂົ້າໃຈເນາະ ແບບເຂົາກໍມີອາຍຸ ເຮົາກໍມີອາຍຸ ແຕ່ເຂົາພັດນ້ອຍ ແລະເຮົາພັດອາຍຸສ່ຳນີ້ ແລ້ວກໍມັນກໍລົມກັນບໍ່ເຂົ້າໃຈກັນຫັ້ນນະ. ໂດຍ ແຕ່ເບິ່ງກໍຄືຊິໄປກັນບໍ່ໄດ້ ແລ້ວກໍບໍ່ຊ່າງຢາກລົມ. ເບິ່ງແລ້ວຄິດວ່າໜ້າຈະບໍ່ລອດເນາະ. ໂດຍ ໜ້າຈະ ເຂົາໜ້າຈະຄຸຍເລ່ນໆ. ໂດຍ ແຕ່ວ່າຄືທາງເອື້ອຍນີ້ຫວັງສ້າງຄອບຄົວແທ້ເນາະ. ໂດຍ ໂອ້ ຄືຫຼັກໆແລ້ວກໍຕ້ອງການຄົນມີອາຍຸ. ໂດຍ ເລື່ອງໜ້າຕາເພິ່ນເດຊະບັດນີ້? ກະສ່ຳທຳມະດາເຮົານີ້ແຫຼະ ກໍບໍ່ໄດ້ຢາກໃຫ້ໄດ້ງາມ ກໍບໍ່ງາມເນາະ ເຮົາກໍເຖົ້າແຫຼະ. ໂດຍ ພໍເຂົ້າວັດເຂົ້າວາໄດ້ບໍ່? ໂອ້ ພໍເຂົ້າວັດເຂົ້າວາໄດ້ກໍໄດ້ແລ້ວ ເຂົ້າໃຈກັນກໍໂອເຄເລີຍເນາະ. ໂດຍ ມັກຄົນອ້ວນຄົນຜອມບັດນີ້? ກໍຊິລົມ ຊິເລືອກບໍ່ໄດ້ຕິເນາະ ຄັນບໍ່ເຫັນກໍຊິລົມກັນໄປເນາະ ມັນກໍຊິເລືອກບໍ່ໄດ້ແຫຼະດຽວນີ້. ໂດຍ ແລ້ວແຕ່ເນາະ. ແລ້ວແຕ່ເນາະ ແລ້ວແຕ່ວາສະໜາພາໄປຊະ. ໂດຍ ໂດຍ ມັກຢູ່ບໍ່ອັນຜູ້ບ່າວສູບຢາ ກິນເຫຼົ້າກິນເບຍນີ້ນະ? ກໍກິນໄດ້ດອກ ກໍແຕ່ວ່າກິນເປັນແບບວ່າ ເປັນງານອັນສັງຄົມບໍ ກໍທຳມະດາ ມັນກໍເປັນສັງຄົມຂອງຄົນເຮົາເນາະ ຊິວ່າໃຫ້ມັກກິນຄູ່ມື້ຄູ່ເວັນກໍກິນຍອມຄືກັນ ເອົາບໍ່ໄດ້. ໂດຍ ຍອມເນາະ ໂຕນີ້ເນາະ. ໂດຍ ກິນເປັນບາງຄັ້ງບາງຄາວເນາະ. ໂດຍ ໃນກໍລະນີທີ່ວ່າຜູ້ບ່າວນີ້ຢາກມາຢ້ຽມມາຢາມເດຊະ? ກໍມາໄດ້. ໂດຍ ມາໄດ້ເນາະ. ໂດຍ ມາເບິ່ງຄວາມເປັນຈິງເນາະ. ໂດຍ ມາເບິ່ງຕົວຈິງກັນວ່າຊັ້ນຊະເນາະ ຮັບກັນໄດ້ບໍ່ ເນາະ. ຄັນວ່າຮັກບໍ່ມັກກໍມາເບິ່ງ ມາຮອດເຮືອນເຮືອນຊານກໍມາໄດ້. ແມ່ນ. ໂດຍ ຄືບໍ່ມີຫຍັງປິດບັງເພິ່ນຢູ່ແລ້ວເນາະ. ບໍ່ ເພາະວ່າເຮືອນເຮົາ ເຂົາກໍຢູ່ສາມແມ່ລູກຢູ່ແລ້ວ. ຄັນວ່າຮັກວ່າມັກແລ້ວມາເບິ່ງໄດ້. ໂດຍ ໂດຍ ແຕ່ຕ້ອງບອກລ່ວງໜ້າເນາະ ໃນການທີ່ມາເນາະ. ໂດຍ ໃນການທີ່ວ່າໂອ້ລົມກັນນີ້ຕ້ອງໃຊ້ເວລາດົນບໍ່? ວ່ານີ້ແຫຼະ ກໍລົມກັນໄປເບິ່ງ ລົມກັນໄປເບິ່ງເນາະ ໄປໄດ້ກໍໄປໄດ້ ໂອເຄກໍເອົາໂລດແຫຼະ ບໍ່ໄດ້ຍາກໃດ ເຮົາຢາກໄດ້ຜົວຢູ່ເນາະ ເຮົາຢາກໄດ້ຜົວຢູ່ ເອົາເລີຍເນາະທຸກຄົນ. ໄດ້ຖືກໃຈກໍຕ້ອງ ເອົາ. ຍັງຢູ່ດົນໄປກໍເຖົ້າແລ້ວ ເຖົ້າເດ້ນີ້ຊິ 37 ແລ້ວກໍເຖົ້າແລ້ວເດ້ນີ້. ແມ່ນໆ. ໂດຍ ອ່ະ ທຸກຄົນ ຄືທາງເອື້ອຍເພິ່ນກໍຄືຊິຢາກສ້າງຄອບຄົວດີແຫຼະເນາະ. ໂດຍ ຄືແບບໃນການໂອ້ລົມກັນນີ້ນະ ບອກບໍ່ໄດ້ເນາະ ມັນຂຶ້ນຢູ່ກັບການລົມກັນເນາະ. ໂດຍ ບາງທີລົມກັນມັກຮັກກັນ ບັດເອົາເລີຍກໍມີເນາະ. ໂດຍ ໂດຍ ຖ້າຜູ້ບ່າວຢູ່ທາງໄກແບບນີ້ເຮັດໄດ້ຊະ ຕ້ອງແບບ ຫຍັງ ທາງໄກ ຜູ້ບ່າວທາງໄກບໍ່ ສາວລານ້ອຍ? ໂດຍ ຖ້າວ່າຜູ້ບ່າວນີ້ຢູ່ທາງໄກເນາະ ຄືມາບໍ່ໄດ້ ແຕ່ວ່າມັກຮັກກັນແບບນີ້ຫັ້ນນະ ຢາກໃຫ້ທາງເຈົ້ານີ້ຄອຍແບບໄປຢູ່ນຳໄດ້ບໍ່ ໄປສ້າງໄປສາຢູ່ພຸ້ນຫັ້ນນະ. ໄປສ້າງໄປສານີ້ ອັນນີ້ກໍມັນບໍ່ແນ່ບໍ່ນອນ ແຕ່ວ່າດຽວນີ້ຫາລູກກໍຍັງນ້ອຍຢູ່ ເພາະກໍຢູ່ເຮືອນຕ່າງ. ໂດຍ ແຕ່ວ່າມັກເນາະ ຮັກກະເບິ່ງຕົວຈິງເນາະ ຄັນວ່າລູກໃຫຍ່ໄປມື້ໜ້າ ລາງເທື່ອຊິໄດ້ໄປຢູ່ນຳກໍໄປໄດ້. ແຕ່ວ່າຕອນນີ້ເຮົາກໍຢູ່ກັບລູກ ເຮືອນກະມັນບໍ່ມີໃຜ. ໂດຍ ຄັນໄປມື້ໜ້າກໍຍັງບໍ່ຮູ້. ອະນາຄົດຍັງບໍ່ຮູ້ເນາະ ວ່າຊິເປັນຈັ່ງໃດເນາະ. ໂດຍ ເບິ່ງຄວາມເປັນຈິງຊະເນາະ. ໂດຍ ຄືປັດຈຸບັນນີ້ລູກກໍຍັງຮ່ຳຮຽນຢູ່ບໍ່? ໂດຍ. ໂອ້ ລູກແຕ່ລະຄົນຮຽນຮອດໃສແລ້ວນີ້? ຜູ້ໃຫຍ່ນະຮຽນຢູ່ ມ.6 ຜູ້ນ້ອຍນະຮຽນຢູ່ ມ.1. ຜູ້ໃຫຍ່ໃກ້ຊິຈົບແລ້ວນີ້ເນາະ. ໂອ້ ໂດຍ ໃນການເປັນແມ່ລ້ຽງດ່ຽວເນາະ ໃນຄວາມຮູ້ສຶກນີ້ເປັນແນວໃດ? ກໍລຳບາກເນາະ. ລຳບາກລ້ຽງລູກຜູ້ດຽວເນາະ. ໂດຍ ກໍຖືວ່າຕັ້ງແຕ່ເລີກລາກັນ ທາງພໍ່ເພິ່ນກໍບໍ່ໄດ້ຊ່ອຍຫຍັງເລີຍ? ບໍ່ ບໍ່ ບໍ່. ໂດຍ ເພິ່ນກໍບໍ່ໄດ້ສົ່ງບໍ່ໄດ້ຍື່ນ ກໍມີແຕ່ລ້ຽງຜູ້ດຽວ. ໂດຍ ສູ້ຊົນມາຕະຫຼອດຜູ້ດຽວນະ ຈົນໄດ້ເຮືອນຢູ່. ໃນທາງເອື້ອຍເຮັດວຽກເຮັດງານໄດ້ຊະ? ອາຊີບແມ່ນເຮັດກະແລັມຂາຍສົ່ງ. ໂອ້ ເຮັດກະແລັມຂາຍສົ່ງ. ໂດຍ ຂາຍສົ່ງໃນເມືອງເຊໂນ ກໍຂາຍທົ່ວເບິດ ກໍຂາຍໄປຕ່າງເມືອງແດ່ ໄປພະລານ ເມືອງພີນ ເຊໂປນ ອາດສະພອນ ວິລະບູລີ ຂາຍ. ເຮັດຄົນດຽວນີ້ບໍ່? ເປັນຄົນທີ່ວ່າເປັນຜູ້ປຸງແຕ່ງໃຫ້ ແລະ ຊິຈ້າງພະນັກງານໃຫ້. ໂດຍ ເຮັດກະແລັມຂາຍ. ກະແລັມແບບໃດ? ມີຫຼາຍແບບເດ້ເນາະ. ມັນເປັນຈອກກໍມີ ແລ້ວກໍເຮັດເປັນຖົງກໍມີ. ອໍ ເພາະວ່າໂຕເປັນຈອກນີ້ແມ່ນຊິຂາຍເຂົ້າລີມາດເດ້. ອໍ ແຕ່ໂຕເປັນຖົງນ້ອຍໆແມ່ນຊິຂາຍອອກນອກເມືອງເດ້. ອອກໄປນອກຕົວເມືອງເຮົາ. ໂດຍ ໂດຍ ໂອ້ ກໍຖືວ່າມີອາຊີບຢູ່ເນາະ. ໂດຍ. ຄືທາງເຈົ້າກໍຄືແບບມີໜ້າທີ່ການງານທີ່ວ່າໝັ້ນຄົງເນາະ. ຄົນທີ່ຊິເຂົ້າມາຫານີ້ແບບຕ້ອງຈຳກັດແບບວ່າຖານະອີ່ຫຍັງເພິ່ນຢູ່ບໍ່? ຄັນຊິວ່າ ກໍຢາກໄດ້ຜູ້ທີ່ວ່າພາສາພາສາວ ຜູ້ທີ່ວ່າມີກຳລັງທາງດ້ານຊັບ ພໍທີ່ວ່າຢາກເຮັດຫຍັງແບບຄືເຮົາກັບແມ່ຄ້າເນາະ. ໂດຍ ດຽວນີ້ຄືປັດຈຸບັນນີ້ຫາເຮືອນກໍແລ້ວແລ້ວ ແລ້ວຢາກຕໍ່ເຕີມທາງໜ້າເນາະ ຢາກເຮັດເປັນແບບວ່າຢາກເຮັດຮ້ານຂາຍເຄື່ອງທາງໜ້າຫັ້ນນະ ເພາະເຮັດກະແລັມຂາຍສົ່ງແລ້ວ ແລ້ວເຮົາຢາກຕໍ່ເຕີມ ແລ້ວເຮົາຢາກເປີດຮ້ານຂາຍເຄື່ອງຢູ່ເຮືອນແບບນີ້ຫັ້ນນະ. ປັດຈຸບັນນີ້ຫະ. ໂດຍ ອັນນີ້ກໍຄືຄິດໄວ້ເນາະ. ໂດຍ. ຖ້າເກີດວ່າຄົນທີ່ຊິເຂົ້າມາຫານີ້ກໍຄື ກໍບໍ່ເຖິງຂັ້ນວ່າລວຍເນາະ. ໂດຍ ແຕ່ວ່າຊັບພອດໃນການທີ່ວ່າເຮົາຢາກຄ້າ ໂດຍ ຄ້າຂາຍເນາະ. ໂດຍ ໂດຍ. ເພາະວ່າເຮົາກໍເປັນແມ່ຄ້າ ແລ້ວກໍອາຊີບຫຼັກ ເພາະວ່າເຮົາກໍຕ້ອງເພິ່ງໂຕນີ້ທີ່ວ່າເປັນບ່ອນທີ່ວ່າຫາເງິນຫາຄຳລ້ຽງລູກຫັ້ນນະ ເພາະວ່າອາຊີບຫຼັກຂອງເຮົາຫັ້ນນະ. ລາຍໄດ້ດີຢູ່ບໍ່? ກໍໄດ້ຢູ່ ພໍໄດ້ລ້ຽງລູກ ພໍໄດ້ລ້ຽງລູກ. ໂດຍ ອັນນີ້ກໍຄືອາຊີບຫຼັກເລີຍແມ່ນບໍ່? ໂດຍ. ແລ້ວຄືມື້ນີ້ແຕ່ງໂຕງາມ ຊິໄປທາງໃດຊະປານນີ້? ມາແຕ່ໃສ່ບາດ ມື້ນີ້ວັນສິນເດ້ ສິນເພັງເດ້. ມື້ນີ້ ບໍ່ໄດ້ໄປທ່ຽວງານບຸນບໍ່? ໄປແລ້ວ ມາແລ້ວ ໄປໃສ່ບາດເດ້. ໂດຍ ອັນນີ້ກໍຄືຫາກໍຂຶ້ນມາແຕ່ໃສ່ບາດເນາະ. ໂດຍ. ຄືກໍພໍດີວ່າມາເຈີກັບທາງເຮົາເນາະ ສະໄໝເນາະ. ແມ່ນ. ພໍດີວ່າເພິ່ນໂສດຢູ່ ກໍເລີຍວ່າເປີດໃຈມານັ່ງໂອ້ລົມກັນລອງເບິ່ງເນາະ. ໂດຍ. ຫຼັງຈາກໂອ້ລົມກັນແລ້ວ ຊິໄປທາງໃດຕໍ່ອີກບໍ່ຊັ້ນ? ຊິເມືອແລ້ວ ລູກຊິມາແຕ່ໂຮງຮຽນເດ້ ລູກຊິກິນເຂົ້າ ກໍຕ້ອງໄປສົ່ງກິນລູກກ່ອນ. ຈັກໜ້ອຍເພິ່ນກໍເລີກແລ້ວເນາະ. ໂດຍ. 11 ໂມງແລ້ວເນາະ. ໂດຍ. ໂດຍ ແລ້ວຄືທາງເອື້ອຍກໍມີພີ່ມີນ້ອງຢູ່ບໍ່ຊະ? ມີເອື້ອຍນ້ອງ ເອື້ອຍນ້ອງລະແມ່ນຫ້າຄົນ. ແລະມີເຮືອນມີຊານເບິດທຸກຄົນ ທຸກຄົນລະມີເຮືອນເບິດ. ໂດຍ. ແລະຂ້ອຍລະເປັນເອື້ອຍຜູ້ ຂ້ອຍມີອ້າຍຜູ້ໜຶ່ງ ແລະຂ້ອຍເປັນຜູ້ທີສອງ ແລະມີນ້ອງສາມຄົນ. ອໍ ເປັນປ້າໝູ່. ໂດຍ ແຕ່ວ່າຍັງງາມເນາະ ສະໄໝເນາະ. ແມ່ນ. 37 ຍັງງາມຢູ່ເລີຍທຸກຄົນເລີຍ. ແລ້ວມີທາງຕິດຕໍ່ໃຫ້ທາງຜູ້ບ່າວບໍ່ຊັ້ນນີ້ນະ? ມີເນາະ ມີເຟສ ມີລາຍ ມີວອດແອັບ. ໂດຍ ສະດວກແຈ້ງແບບໃດ? ແບບໃນຄລິບເລີຍ ຫຼືວ່າຫຼັງໄມນີ້ນະ? ແຈ້ງໄປໃນຄລິບເລີຍກໍໄດ້ ບໍ່ເປັນຫຍັງ ເນາະ. ເອົາ ເຮົາໂສດແທ້ເນາະ ເຮົາບໍ່ໄດ້ຕົວະໃຜ. ໂດຍ. ເຮົາຈິງໃຈແທ້ເນາະ ຄັນມີຜູ້ມັກຜູ້ຮັກກໍທັກເຂົ້າມາໄດ້ ລົມກັນເບິ່ງ. ໂດຍ ໂດຍ ໃຊ້ທາງຕິດຕໍ່ມາໂຊເບິ່ງດູ. ເຟສເຈົ້າ. ອໍ ໂອເຄ ເອົາເຟສກໍໄດ້. ຄືໂສດ 100% ເນາະ. ໂດຍ. ບໍ່ໄດ້ປິດບັງຫຍັງເນາະ. ສົນໃຈມາເບິ່ງເຮືອນເບິ່ງຊານກໍໄດ້. ໂອ້ ໂສດແທ້ໄດ໋. ມາຫາຍກະແລັມຊ່ອຍເນາະ ເອີຍເນາະ ຍັງສະບາຍເນາະ. ສັນຍານດີ. ສັນຍານບໍ່ດີໄດ້ຢູ່ໃນນີ້. ໂອ້ຍ ຊິຫາຜູ້ບ່າວກໍຍາກ ສັນຍານນີ້ເນາະ. ໂດຍ. ເຈົ້າບໍ່ເປັນໝູ່ເປັນໃຈໃຫ້ເດ້. ເຟສເນາະ. ໃສ່ ເອົາເປັນຊື່ ເອົາເປັນຊື່ເຂົ້າໄປ. ມິນຕາ ພຸດທະວົງ. ໂອ້ ໂຕລາວ. ກົດເຂົ້າໄປອີກ. ເນາະ ຢ້ານເພິ່ນຢາກເຫັນໃນຮູບໂປຣໄຟລ໌ເປັນແບບໃດ. ແມ່ນ. ພາສາລາວບໍ? ໂດຍ ໂດຍ. ໃຊ່. ອີ ຄືຊິຫາຍາກເຕີບຢູ່ນະ ສະໄໝເນາະ. ນີ້ພຸດບີ ກົດເຂົ້າແບບນີ້ພຸດບີ. ໄດ້ບໍ່? ໄດ້ ດຽວກັນຍັງບັງ. ໂອເຄ ນັ້ນແຫຼະ. ໃສ່ຫາເບິ່ງ ເບິ່ງໃກ້ໆກ່ອນ. ຂ້ອຍ ເຈົ້າຢ່າເອົາມາໃກ້ເດີ ສັບຂ້ອຍມັນກ້ອງເສຍ. ມັນຊິສັ່ນ ລາຍແບບນີ້ນະ. ລາຍກໍມີເດ້. ສ່ວນຫຼາຍເພິ່ນອາດຈະຫຼິ້ນລາຍຫຼາຍກວ່າເນາະ. ຄືທາງເຟສນີ້ກໍເປັນພາສາລາວແດ່ເນາະ. ແມ່ນ ມາເພິ່ນອາດຈະຄົ້ນຫາແບບບໍ່ເຈີ. ເອົາເປັນ QR ໄດ້ຫຼາຍເດ້ QR ໂຄດ. ເບິ່ງໃຫ້ເອື້ອຍ ມັນສັນຍານຄືຢູ່ໃນລາຍ. ເບິ່ງສັນຍານຕະຫຼາດນ້ອຍ. ຢູ່ນີ້ສັນຍານບໍ່ຄ່ອຍມີເນາະ. ຂອງຂ້ອຍຄືເຕັມຫວາ? ບໍ່ມີຫວາ? ມີຢູ່. ອັນນີ້ກໍຈະເປັນ QR ເດີທຸກຄົນເດີນີ້. ໃຜທີ່ວ່າສົນໃຈຢາກລົມນຳເອື້ອຍເພິ່ນ ທັກລາຍເຂົ້າມາເລີຍທຸກຄົນເດີ. ສະເໝີຍເບິ່ງບໍ່? ໂອເຄ ໄດ້ ໂອເຄ ໂອເຄ ໄດ້ຢູ່ເນາະ. ໂອເຄ ໂອເຄ ຂອບໃຈ. ໂດຍ ໂດຍ ໂດຍ. ກົດອອກແດ່ເດີເດີ. ກໍຖືວ່າຄືແບບແຈກທັງສອງຊ່ອງທາງເລີຍເນາະ. ໂດຍ. ກໍບໍ່ປິດບັງຫຍັງເນາະ. ໂດຍ. ບໍ່ຕ້ອງຫ່ວງວ່າ ບໍ່ປິດບັງ. ຄັນບໍ່ມັກບໍ່ຮັກກໍມີແຕ່ທັກມາຊື້ກະແລັມຊ່ອຍກໍໄດ້ ບໍ່ເປັນຫຍັງ. ສົ່ງຢູ່ບໍ່ໄປໄທນີ້? ບໍ່ ສົ່ງບໍ່ໄດ້ເດ້ໄປໄທ ເພາະວ່າເຮົາບໍ່ໄດ້ໃສ່ສານກັນບູດເດ້. ສົ່ງໄດ້ແຕ່ແຖວເມືອງແຖວແຂວງເຮົາ. ເພາະວ່າໃສ່ກ່ອງໂຟມມັນແຂງນະ ເຮົາຕ້ອງໃສ່ກ່ອງໂຟມແລ້ວຝາກໄປເດ້ ຝາກລົດໄປ. ບໍ່ມີລົດໂດຍສານໄປຮັບ. ໂດຍ ໂດຍ ຢ່າລືມມາອຸດໜູນແມ່ຄ້າຂາຍກະແລັມເດີສະທຸກຄົນເດີ. ກໍຫາຄົນທີ່ວ່າຮັດເກັ່ງ ຮັດກະແລັມເກັ່ງຫັ້ນແຫຼະ. ບໍ່ເອົາຄົນຮັດກະແລັມຫັ້ນ ເພາະວ່າມີແລ້ວ ຈ້າງຮຽບຮ້ອຍແລ້ວ. ໂອ້ ໄດ້ແຕ່ຄົນມາລົງທຶນ ແບບວ່າມາສ້າງ ມາຮ່ວມທຶນເຮັດໃຫ້ເປັນຫຸ້ນກັນລະພໍ. ຜູ້ຮ້າຍຫາຈ້າງຮຽບຮ້ອຍແລ້ວ. ມີຮຽບຮ້ອຍແລ້ວເນາະ. ໂດຍ ໂດຍ. ໂອ້ ຈ້າງເຂົາເຈົ້າເປັນວັນບໍ່? ເປັນຈັ່ງໃດ ເຮັດຈັ່ງໃດ? ເຮັດຫຼາຍໄດ້ຫຼາຍ ຖັງໜຶ່ງ 50 ພັນ. ໂອ້ ເຮັດຫຼາຍໄດ້ຫຼາຍ. ໂອ້ ແບບເຮົາເຮັດໄດ້ຫຼາຍ ເຮັດເໝົາ. ມື້ໜຶ່ງນີ້ເບິດຈັກຖັງເລີຍ? ມື້ໜຶ່ງ ເພາະວ່າພະນັກງານແປດຄົນ ຫຼືວ່າ 10 ຄົນ ບາງຄົນກໍຊິໄດ້ຜູ້ໜຶ່ງສີ່ຖັງ ຫ້າຖັງ ເຈັດຖັງກໍມີ ສອງຄົນຫັ້ນນະ. ໂອ້ ຫຼາຍ. ເພາະວ່າຊ່ວງນີ້ມັນກໍຂາຍບໍ່ດີປານໃດ ກໍໄດ້ຂາຍຢູ່ ແຕ່ວ່າຊ່ວງຮ້ອນນີ້ຂາຍດີຈົນວ່າເຮັດແຕ່ 4 ໂມງເຊົ້າຈົນ 11 ໂມງ ຢ່າໄດ້ພັກຜ່ອນ. ພະນັກງານກໍໄດ້ເມືອເຮືອນ. 11 ໂມງກາງຄືນອີກໄດ້ແມ່ນບໍ່ລະ? ໂອ້ຍ ບໍ່ແມ່ນງ່າຍເນາະ ໂຫດແຮງເລີຍ. ກໍພໍໄດ້ຢູ່ໄດ້ກິນເນາະ. ເນາະ ຄຳວ່າເຮັດເຂົາກໍ ພໍໄດ້ຢູ່ໄດ້ກິນ ຈົນວ່າລ້ຽງລູກໃຫຍ່ ຈົນວ່າເຮັດເຮືອນກໍແລ້ວ. ລ້ຽງເຮືອນກໍແລ້ວເນາະ. ໂດຍ. ໂດຍ. ເມື່ອຍຫາແລ້ວບັດນີ້ ເອົ້າ ມີແຕ່ໃຫ້ຄົນມາຫາຊ່ອຍ. ໂດຍ ເນາະ ນີ້ ວ່າຊັ້ນເນາະ. ໂດຍ. ໂດຍ ຊະ ໂອເຄຊະເນາະ ທາງຕິດຕໍ່ກໍໄດ້ແຈ້ງແລ້ວເນາະ. ໂດຍ ສະບາຍດີເນາະ. ສະບາຍດີເດີ.